ສະບາຍດີ ສະບາຍດີ. ມື້ນີ້ນີ້ ເນື່ອງຈາກວ່າໜ້າເຮືອນຂອງຊຽງກະເລັນນີ້ ມັນເປັນໜອງນ້ຳເນາະ ກໍເປັນທົ່ງນາທັງສອງຂ້າງເລີຍແຫຼະເນາະ ທັງເບື້ອງ ທັງໝົດເລີຍແຫຼະ ທຸກທິດທຸກທາງ. ເຮືອນເຮົາຕັ້ງຢູ່ເຄິ່ງກາງ ກາງທົ່ງ ມັນຊິມີນ້ຳ ມີນາ ມີຫ້ວຍເນາະ ມີໜອງ. ທາງນີ້ກໍມີໜອງນ້ຳຄືກັນ ທາງພຸ້ນກໍມີ ໃກ້ໆພຸ້ນກໍມີ ແລ້ວກໍທາງຫຼັງກໍມີ. ຈັ່ງຊັ້ນນີ້ ມື້ນີ້ນີ້ຊຽງກະເລັນນີ້ຊິມາໄຕ້ດອກໄຟ ໄປຊື້ດອກໄຟມາລະ ນີ້ ຊື້ດອກໄຟມາລະ ຊິມາໄຕ້ດອກໄຟແມງດາ ເອົາແມງໄມ້ມາກິນເບິ່ງກ່ອນ ເພາະວ່າແຕ່ລະມື້ນີ້ເຫັນແມງໄມ້ມາຫຼາຍ ແມງຕັກກະແຕນນີ້ ແຕ່ວ່າເຊື່ອວ່າຊິໄດ້ກິນແມງດາພ້ອມເນາະ. ຖືວ່າມັນເປັນວິຖີຊີວິດຂອງຄົນລາວເຮົາເລີຍກໍໄດ້ເດ້. ຄົນລາວເຮົານີ້ມັກກິນແມງໄມ້ເປັນອາຫານຊັ້ນໃດ໋ ແຊບໃດ໋ເນາະ. ຈັ່ງຊັ້ນນີ້ ມື້ນີ້ນີ້ຊິມາ ແຕ່ວ່າມັນຊິທັນບໍ່ ຝົນ ບໍ່ແມ່ນຝົນລະ ຟ້າໃກ້ຊິມືດລະເນາະ ຈັ່ງມາຮອດເຮືອນ. ແຕ່ວ່າກໍຊິທົດລອງເຮັດເທົ່າທີ່ຈະເຮັດໄດ້ເນາະ ແລະຖ້າແລ້ວຖ້າທັນກໍຊິໄດ້ໄຕ້ມື້ນີ້. ກໍລອງເບິ່ງວ່າຊິໄດ້ກິນແມງດານຳກັນບໍ່ເນາະ ລອງເບິ່ງເດີ. ເນື່ອງຈາກວ່າມັນຄ່ຳແລ້ວ ເຮັດຫຍັງກໍຊິບໍ່ທັນ ຊຽງກະເລັນກໍເລີຍຊິໃຊ້ອັນນີ້ນີ້ ໃຊ້ຮາວຕາກເຄື່ອງນີ້ເປັນບ່ອນຕັ້ງເສົາໄຟ ເສົາດອກໄຟເນາະ ກໍເປັນຮາງ ເປັນບ່ອນຕັ້ງຮາງໃສ່ໃຫ້ມັນຕົກລົງຄຸນ້ຳເຮົາ. ລອງເບິ່ງ ຊິເອົາໄປໃສ່ເບິ່ງ ຊິປະຍຸກໂຕນີ້ໃສ່. ຕອນນີ້ເຮົາໄດ້ຕິດຕັ້ງດອກໄຟເປັນທີ່ຮຽບຮ້ອຍເນາະ ແຕ່ວ່າບໍ່ແນ່ໃຈວ່າມັນຊິມີແມງມາບໍ່ ເພາະວ່າມື້ນີ້ເປັນໄລຍະທີ່ເດືອນຂຶ້ນເນາະ ອີກຈັກໜ້ອຍເດືອນຂຶ້ນ ມັນກະຊິຮຸ່ງຊິແຈ້ງໂພດເນາະ ວ່າຊິມີແມງບໍ່. ເຮົາເບິ່ງຕອນນີ້ເຮົາເລີ່ມໄຕ້ເນາະ ເລີ່ມໄຕ້ໃໝ່ໆ ຊິມີບໍ່? ກະມີແມງຫຼາຍຊະນິດຢູ່ມາ ແຕ່ວ່າແມງທີ່ເຮົາຕ້ອງການຍັງບໍ່ທັນມາເທື່ອ. ໂຕແມງອັນດາຈັ່ງຊີ້ຍັງບໍ່ທັນມາ ເປັນລາຊາແມງເດ້ເນາະ ແມງດານີ້. ມັກຫາກິນກາງຄືນຕິ ແມງດາ. ລອງເບິ່ງເນາະ ຊິມີແມງດາ ແມງຊອນ ແມງຕັກກະແຕນເນາະ ທີ່ເຮົາຄິດວ່າມັນຊິມາຫັ້ນນະ ຫຼືວ່າແມງຈິງຫຼີດ ມັນອາດຈະມາ ບາງທີອາດຈະມີງູມາພ້ອມ ມັນມາກິນແມງເນາະ. ລອງເບິ່ງອີກ ເອົາດົນໆກ່ອນ ເຮົາຈັ່ງຊິມາເບິ່ງອີກບາດໜຶ່ງເນາະ. ຈິງຫຼີດນ້ອຍນີ້ມີຫຼາຍຢູ່ ຖ້າເບິ່ງວ່າດົນໆມັນຊິມີໂຕໃຫຍ່ມັນມາບໍ່. ເພາະໄລຍະນີ້ນີ້ຖືວ່າຍັງບໍ່ທັນມີຈິງຫຼີດໃຫຍ່ເນາະ ໂຕນ້ອຍນີ້ມີຫຼາຍຢູ່ ໂຕນ້ອຍໆ ມັນບໍ່ໃຫຍ່. ມາເບິ່ງອີກບາດໜຶ່ງ ຜ່ານໄປປະມານ 20 ນາທີ. ໂອ້ ມີແມງໃຫຍ່ມາແລ້ວ ມີແມງໃຫຍ່. ໂອ້ ແມງຊອນ ແມງ ອັນນີ້ໃຫຍ່ແລ້ວ ໂຕໃຫຍ່ທ້ວນ ແມງຈິງຫຼີດ. ມາແລ້ວ ມາແລ້ວ ມາແລ້ວ. ນີ້ແມງຊອນ ຢູ່ຫັ້ນກໍມີ ຕັກກະແຕນກໍມາ ຕັກກະແຕນໂຕນ້ອຍ. ໂອ້ ຈິງຫຼີດໂຕໃຫຍ່ນີ້ບໍ່ເຂົ້າ ບໍ່ເຂົ້າ. ດຽວ ເຮົາເອົາຕຸກນ້ຳມາເກັບເອົາ. ດຽວຊອກເບິ່ງກ່ອນເດີ ມີຕື່ມບໍ່ນີ້? ເບິ່ງດູ ມັນມາບໍ່? ໂອ້ ເດ ເດ ເຮົາກິນໄດ້. ດຽວມາເອົາຕຸກມາ. ໂອ້ ຕື່ນເຊົ້າມາ ຕາເວັນຂຶ້ນແລ້ວ. ດຽວເຮົາໄປເບິ່ງໂຕແມງຂອງເຮົາກ່ອນ ວ່າມີບໍ່? ມີແມງບໍ່ນໍ? ມີບໍ່ ທີ່ຈະມາຖືກກັບດັກຂອງເຮົາ? ໂອ້. ໂອ້ ພໍໄດ້ ໂອ້ ພໍໄດ້ຂົ້ວຢູ່ ພໍໄດ້ຂົ້ວຢູ່. ຈິງຫຼີດ ຈິງຫຼີດ ຈິງຫຼີດ. ອັນນີ້ ໂອ້ ແມງຊອນ ເຮົາບໍ່ໄດ້ມາເອົາມັດ ເຮົາບໍ່ໄດ້ມາເອົາຕັ້ງແຕ່ມື້ຄືນນີ້ ມັນກໍເລີຍຕາຍ. ແຕ່ວ່າກໍບໍ່ເປັນຫຍັງດອກ ອາກາດເຢັນ ບໍ່ເນົ່າດອກ.